ສະບາຍດີທຸກຄົນ ທັກທາຍສະບາຍດີທຸກຄົນ. ມື້ນີ້ກໍບໍ່ມີຫຍັງເນາະ ມານັ່ງຄຸຍກັນຫຼິ້ນເນາະພີ່ນ້ອງ. ມີທຸ່ມແລ້ວກໍບໍ່ໄດ້ມານັ່ງຫຼິ້ນ ນັ່ງຕະຫຼົກເຮຮາຈັ່ງຊີ້ເຫິງແຫຼະ ຫຼາຍເດືອນສອງເດືອນວ່າຈັ່ງໃດ. ອັນເຖິງແມ່ໃຫຍ່ທຸ່ມກໍຄືເດືອນສອງເດືອນເນາະພີ່ນ້ອງ. ແຕ່ວ່າບາງເທື່ອລາວກໍອາດຊິຫຼິ້ນຕະຫຼົກກັບລູກລາວເນາະ ລູກສາວລາວ. ຫຼິ້ນຕອນແລກກໍຄືວ່າຄົນກໍເບິ່ງຫຼາຍຢູ່ເນາະ ແຕ່ວ່າຄົນກໍກົດກໍມີຫຼາຍຢູ່. ເຫິງໄປເຫິງມາແລ້ວກໍແບບວ່າເຮົາລົງບໍ່ສະໝ່ຳສະເໝີນະພີ່ນ້ອງ ກໍບໍ່ແມ່ນໂທດອັນນັ້ນ ບໍ່ແມ່ນໂທດ AI ແລ້ວບໍ່ແມ່ນໂທດລະບົບເນາະ ເພາະວ່າເຮົາແບບເຮົາຫຼິ້ນ ເຮົາລົງບໍ່ຖືກເວລາ ເວລາເພິ່ນນະ ມັນມີກົດຫຼາຍຢ່າງເດ້ ເລື່ອງເຟສບຸກນີ້ມີກົດຫຼາຍຢ່າງເດ້. ໜຶ່ງມາເຮົາລົງບໍ່ຖືກເວລາ ສອງມາແລ້ວກໍເຮົາ ເວລາເຮົາໂພສນີ້ ໂພສຜິດໜ້ອຍໜຶ່ງກໍເປັນເລື່ອງໃຫຍ່ເນາະ. ບັດນີ້ຖືວ່າເຮົາແບບວ່າເຮົາແຊຂອງຄົນອື່ນມາ ມັນກໍມາເຂົ້າໜ້າເຮົາເອງ ຊ່ອງເຮົາເອງນີ້ ມັນກໍເປັນຜິດຂອງເພິ່ນອີກເນາະ. ແມ່ໃຫຍ່ທຸ່ມລາວກໍເຮັດຜິດເຮັດຖືກຢູ່ພີ່ນ້ອງເອີຍ ຈັກຊິເອົາຈັ່ງໃດດີເນາະ. ເຮັດຈັ່ງໃດກໍແລ້ວ ເຮັດຈັ່ງໃດກໍແລ້ວເນາະ ຕະຫຼົກ. ອັນແມ່ໃຫຍ່ທຸ່ມລາວກໍຖາມຄວາມຄິດເຫັນຫຼາຍໆຄົນເນາະ. ແມ່ໃຫຍ່ທຸ່ມລາວຫຼິ້ນຕະຫຼົກນີ້ກັບທີ່ວ່າລາວອອກມາເວົ້າຈັ່ງຊີ້ນີ້ ມັກໂຕໃດເນາະ? ຄັນມັກໂຕໃດ ໃຜເຫັນຈັ່ງ ຄັນວ່າເຫັນແລ້ວກໍບອກແມ່ໃຫຍ່ທຸ່ມແດ່ເດີ ຂໍແດ່ ແຊມາບອກແມ່ໃຫຍ່ທຸ່ມແດ່ວ່າມັກແບບໃດ ສະໄຕຈັ່ງໃດຂອງລາວ. ແຕ່ວ່າສາຍແມ່ໃຫຍ່ທຸ່ມນີ້ ອອກມາເວົ້າແລ້ວກໍ ລາວກໍພ້ອມ ແຕ່ວ່າຫຼິ້ນຕະຫຼົກລາວກໍພ້ອມ ແຕ່ວ່າບັດວ່າມັນ ບັດຊ່ວງວ່າເຮົາລົງບໍ່ຖືກເວລາຈັ່ງຊີ້ນະ ມັນກໍບາງທີຜ່ານໄປ 2-3 ຊົ່ວໂມງກໍຄົນບໍ່ເຫັນເດ້ ເພິ່ນປິດ ເພິ່ນປິດກັ້ນເດ້. ບາງເທື່ອມັນຊິມີຈັ່ງໃດຜິດພາດຈັ່ງໃດເນາະ ເຮົາກໍບໍ່ຮູ້ເນາະ ເພາະວ່າແມ່ທຸ່ມລາວກໍຮູ້ບໍ່ເຖິງ ອັນນີ້ເນາະ ຄວາມຮູ້ບໍ່ຫຼາຍເນາະ ແບບວ່າລາວກໍຫຼິ້ນເລື້ອຍໆ ລົງເລື້ອຍໆຂອງລາວໄປ ແຕ່ວ່າເຂົາສອນເຮົາມາກໍວ່າບອກແນວນັ້ນແນວນັ້ນ ແຕ່ວ່າແມ່ໃຫຍ່ທຸ່ມລາວບໍ່ຄ່ອຍຊິຈື່ພີ່ນ້ອງ. ແມ່ໃຫຍ່ທຸ່ມລາວເປັນຄົນຂີ້ລືມເນາະ ແຕ່ວ່າລາວກໍໃນຄວາມສາມາດຂອງລາວເອງ ຄວາມສາມາດກໍຄືສັງ ແຕ່ວ່າຈິດໃຈລາວພ້ອມເນາະ ຈິດໃຈລາວພ້ອມ ແຕ່ວ່າລາວຊິມັກເວົ້າ ມັກຕະຫຼົກເຮຮາ ມັກອອກໜ້າຊ່ອງໜ້າຈໍ ຜ່ານຫຼາຍໆເນາະ. ເຖິງແມ່ນວ່າໝູ່ຊິບໍ່ເບິ່ງລາວກໍແລ້ວແຕ່ເນາະ ລາວກໍບໍ່ໄດ້ວ່າຈັ່ງໃດ ລາວກໍບໍ່ຕັດສິນໃຈແທນເຂົາບໍ່ໄດ້ເນາະ. ເຖິງວ່າແມ່ນເຂົາບໍ່ເບິ່ງກໍແລ້ວແຕ່ເຂົາເນາະ ໃຫ້ເຂົາເລື່ອນຜ່ານກໍແລ້ວແຕ່ເຂົາ ເຂົາຊິເບິ່ງກໍແລ້ວແຕ່ເຂົາເນາະ. ເຂົາເບິ່ງກໍຂໍຂອບອົກຂອບໃຈຫຼາຍໆເນາະພີ່ນ້ອງເນາະ. ແຕ່ວ່າແມ່ທຸ່ມລາວກໍດີອົກດີໃຈເນາະ ທີ່ວ່າໄດ້ເວົ້າໄດ້ວ່າ ໄດ້ອອກໜ້າກ້ອງນຳໂລກໂຊຊຽວເພິ່ນເນາະ. ບາງຄົນອາດຊິວ່າ ໂອ້ຍ ຊິຫຼິ້ນໄປຫຍັງເດ ຫຼິ້ນໄປໜຶ່ງກໍບໍ່ໄດ້ເງິນໄດ້ທອງດອກ ຢ່າຊິວ່າຄາດຫວັງ. ແມ່ທຸ່ມລາວກໍ ຄົນເຮົາຕົກລົງເຮັດຫຍັງແລ້ວ ເຮົາກໍຕ້ອງມີຄວາມຫວັງ ບໍ່ມີຄວາມຫວັງ ເຖິງວ່າບໍ່ໄດ້ຄວາມຫວັງກໍຊ່າງ ກໍບໍ່ໄດ້ວ່າຫວັງເອົາແທ້ເອົາວ່າກັບມັນເນາະ. ແຕ່ວ່າເຮົາກໍຫວັງລົມໆແລ້ງໆໄປແຫຼະ ແຕ່ວ່າເກີດມື້ໃດວັນໜຶ່ງເນາະ ເຮົາກໍຊິຫຼິ້ນໄປເລື້ອຍໆຂອງເຮົາເນາະ. ເຖິງວ່າດີກວ່າເຮົາບໍ່ໄດ້ລົງຄລິບ ຫຼືວ່າເຮົາບໍ່ໄດ້ລົງອີ່ຫຍັງ ບໍ່ໄດ້ຄາດຫວັງອີ່ຫຍັງ ເຮົາກໍບໍ່ໄດ້ເຮັດຫຍັງ ເຮົາກໍຍັງຊິໄດ້ເຕີມມາຫຼິ້ນຄືເກົ່າເນາະ. ຍັງສູ້ເລີຍວ່າເຮົາ ພໍເຮັດໄດ້ເຮົາກໍເຮັດໄປເນາະ ບໍ່ໄດ້ກໍບໍ່ເປັນຫຍັງ ບໍ່ໄດ້ກໍບໍ່ເສຍໃຈ ໄດ້ກໍແຮ່ງດີໃຈເນາະ. ແຕ່ວ່າຄົນເຮົາບາງທີມັນອາດຈະໄດ້ເດ້ເນາະພີ່ນ້ອງ ບາງຄົນເຮົາອາດຊິຢາກໄດ້ຢູ່ເນາະ ແຕ່ວ່າມັນບໍ່ໄດ້ແລ້ວກໍບໍ່ເປັນຫຍັງເນາະ ກໍຫຼິ້ນໄປຕະຫຼົກເຮຮາໄປ ແລ້ວກໍຄິດວ່າ ໂອ້ຍ ລົງໄປນີ້ຄືບໍ່ມີຄົນເບິ່ງເດ້ ວ່າຊັ້ນເດ້ ໃຈທໍ້ຖອຍວ່າຊັ້ນເດ້. ຈັ່ງໃດກໍຊ່າງ ກໍຊິສູ້ໆຕໍ່ໄປພີ່ນ້ອງເອີຍ. ເຈົ້າກໍເບິ່ງຂ້ອຍແດ່ເດີ ຂ້ອຍເຫັນເຈົ້າມາໜ້າຟີດຂ້ອຍ ມາໜ້າຈໍຂອງຂ້ອຍ ມາໜ້າຊ່ອງຂອງຂ້ອຍ ຂ້ອຍກໍກົດໃຈກຳລັງໃຈຄູ່ຄົນເນາະພີ່ນ້ອງເນາະ. ຄັນວ່າເຫັນແມ່ໃຫຍ່ທຸ່ມກໍກົດໃຫ້ກັນແດ່ເດີ. ແມ່ໃຫຍ່ທຸ່ມລາວກໍມັກມ່ວນ ມັກເວົ້າ ມັກຕະຫຼົກເຮຮາ ມັກປະຕິສຳພັນກັບໝູ່ເພື່ອນຄືກັນເນາະພີ່ນ້ອງ. ຈັ່ງວ່າຄັນບໍ່ມີໃຜເບິ່ງແທ້ ແລ້ວກໍມາເບິ່ງລາວເອງ ແລ້ວກໍ ໂອ້ຍ ຕອນເຮັດຕະຫຼົກແລ້ວກໍເບິ່ງລາວເອງ ແລ້ວກໍຫົວວ່າຊັ້ນ. ອ້າວ ບັດເຈົ້າຂອງຄືມັກເປັນຕາຫົວແທ້ ບັດໝູ່ເບິ່ງຊິບໍ່ຢາກຫົວຢູ່ບໍ່ວ່າຊັ້ນ. ບາຍບາຍ.